ໜ້າຈະພໍດີກ່ຽວແລ້ວມື້ອື່ນ. ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບວັນນີ້ຂ້ອຍກໍພານ້ອງແຍກເຂົ້າປ່າ, ຄືຕອນນີ້ພວກເຮົາກໍນັ່ງຢູ່ໃນປ່າຮຽບຮ້ອຍແລ້ວ. ຈຸດປະສົງວັນນີ້ນີ້ແມ່ນເຮົາເຂົ້າປ່າມາຕັດໄມ້, ຕັດໄມ້ເພື່ອເຮົາຈະເອົາໄປເຮັດບ່ອນທີ່ເຮົາເກັບກ່ຽວເຂົ້າໄຮ່, ກໍຄືບ່ອນເຮົາຊິກາງຜ້າບັດເນາະ. ເພາະວ່າປົກກະຕິທຸກປີນີ້ບ່ອນເຮົາຢຽບເຂົ້າ ເຮົາມີການເຮັດແບບຄືກະຕູບນີ້ແຫຼະ ກັນແດດກັນຝົນເນາະ. ໂອເຄ ແມ່ນແຕ່ທຸກຄົນຕິດຕາມເບິ່ງກັບພວກເຮົາໄດ້ໃນໜຶ່ງວັນວັນນີ້. ເຮົາແຫຼມໄວ້ແບບນີ້ສະບາຍ, ເຮົາສັກລົງດິນ. ໄມ້ທີ່ເຮົາຕັດກະເຮົາເອົາອອກມາຮອດທາງແລ້ວ. ມັນແຕ່ສ່ຳນີ້ລະ ໄມ້ທີ່ເຮົາຈະມາເຮັດບ່ອນເຮົາຢຽບເຂົ້າ. ນ້ອງແຍກແບກ ໂຕໃດຊິແບກ? ໂຕລຸ່ມບໍ່? ສາມເສັ້ນໂຕຍາວ ເຮົາແບກໂຕສັ້ນອັນນີ້ ແລ້ວກະໜຶ່ງເສັ້ນໂຕເສັ້ນໃຫຍ່ອີກ. ຈັບໃຫ້ມັນສະເໝີ. ໂຕນັ້ນມັນຍາວໜ້ອຍໜຶ່ງ. ສ່ວນໄມ້ໃຫຍ່ອັນນີ້ນີ້ແມ່ນເຮົາເຮັດບ່ອນຄັນໄດ, ຄັນໄດຂຶ້ນ ຄັນໄດລົງເນາະ, ເຮົາຈະຕອກໃສ່ຄັນໄດ. ໄມ້ເສັ້ນນີ້ເຮົາປະໄວ້ຢູ່ນີ້ແຫຼະ, ຈັກໜ້ອຍເຮົາກັບມາເຮັດຄັນໄດ. ສ່ວນໄມ້ໂຕນີ້ນີ້ແມ່ນເຮົາໄປໄວ້ຢູ່ແຄມໄຮ່. ໄປ ປະໄວ້ຢູ່ນີ້ ມື້ອື່ນຈຶ່ງມາສືບຕໍ່. ບໍ່ຮູ້ວ່າເຮົາຊິເອົາທາງໃດກ່ອນ. ເຮົາຖາມແມ່ແລ້ວມື້ອື່ນ. ໄປ ເຮົາຂຶ້ນໄປຢູ່ເທິງຖຽງ ຂຶ້ນໄປເບິ່ງວ່າມີຕະປູຫຼືບໍ່. ຖ້າວ່າບໍ່ມີຕະປູນີ້ ເຮົາເຮັດຫຍັງບໍ່ໄດ້ແລ້ວ ຂັ້ນໄດນີ້. ບັດຍາມຮ້ອນກໍຮ້ອນເອົາແທ້ເອົາວ່າອີກ, ຍາມໜາວກໍໜາວອີກ, ແລ້ວກໍຍາມຝົນກໍຝົນອີກ. ທ້ອງຟ້າມັນກະ ມັນບໍ່ສະໝ່ຳສະເໝີ ແບບວ່າມັນບົດຕະຫຼອດແບບນີ້ແຫຼະ. ຍາມຮ້ອນກໍຮ້ອນ ແຮງເຮົາເຄື່ອນທີ່ເຮັດວຽກເຮັດງານ ເຫື່ອແຕກເຫື່ອແຕນ. ນັ່ງພັກຜ່ອນກ່ອນ. ຕະປູຍາວເບິດແລ້ວທຸກຄົນເອີຍ ເຫຼືອແຕ່ສ່ຳນີ້. ດີແທ້ນີ້ ເຮົາຢາກໄດ້ຕະປູສ່ຳນີ້ເນາະ ຕະປູ 10 ໂຕນີ້. ອັນນີ້ຕະປູ 8 ບໍ່ຍາວປານໃດ. ຕະປູໂຕເກົ່າ ຕະປູໃໝ່ ມີແຕ່ຕະປູສັ້ນໆຫັ້ນ ຕະປູໃໝ່. ອັນນີ້ກໍເຮົາຕອກໄດ້ແຕ່ສາມຂັ້ນເນາະ ສາມຂັ້ນ ເພາະວ່າມີຫົກດອກ. ຕະປູເຮົາໄດ້ແປດດອກອີກ ແປດດອກໜ້າຈະໄດ້ສີ່ຂັ້ນ ເຮົາໄດ້ຕອກ. ເອົາ ຍັດໃສ່ ຈັບແນວນັ້ນກໍໄດ້ ຂ້ອຍຊິຖືພ້າ. ເຂົ້າໄຮ່ ມີບາງຫ່ວງກໍຍັງບໍ່ທັນສຸກເດ້ນີ້ ນີ້ ນີ້ ກໍຫຼາຍຄືກັນເດ້ ຍັງບໍ່ທັນສຸກບໍລິເວນນີ້. ຄ່ອຍເກັບຄ່ອຍເອົາ ເບື້ອງໃດສຸກເກັບເອົາເບື້ອງນັ້ນກ່ອນ. ນີ້ ເຮົາຈະໃຊ້ແຕ່ນີ້ກ່ອນ ເພາະວ່າຄັນເຮົາຢຽບຢູ່ນີ້ມັນນ້ອຍເນາະ. ຄັນອັນໃດທີ່ແບບຄ່ອນຂ້າງໃຫຍ່ ເຮົາຈະບໍ່ໃສ່ ໃສ່ແຕ່ບ່ອນຄັນນ້ອຍໆ ເພາະວ່າຄັນນ້ອຍນີ້ເວລາເຮົາຢຽບມັນເຈັບເນາະ ແລ້ວກໍອີກຢ່າງມີໂອກາດມັນຫັກ. ແທກເບິ່ງ ແທກເບິ່ງ ແລ້ວເລື່ອຍຕັດເນາະ ແທກຄວາມຍາວ. ເຮົາຕັດເອົາມາແຕ່ສີ່ອັນ ເຫຼືອນັ້ນປະໄວ້ ເພາະວ່າຕະປູບໍ່ພໍ. ເຮົາຖາກຂ້າງນີ້ ຂ້າງນີ້ ສະບາຍ ເຮົາແປະໃສ່ໄມ້ສອງຂ້າງອັນນີ້ ແລ້ວກໍອີກຢ່າງກໍຕະປູມັນບໍ່ສອດ ນີ້ ມັນສອດ ແຕ່ວ່າສອດໜ້ອຍໜຶ່ງ ເຮົາກໍເລີຍຕ້ອງຖາກ ຖາກເບື້ອງນີ້ ຖາກເບື້ອງນີ້ ແລ້ວກໍຖາກເບື້ອງນີ້ອີກ ເພາະວ່າໄມ້ຄ່ອນຂ້າງໃຫຍ່. ຮົາໃຊ້ແຕ່ສີ່ຄັນ ຄັນທີ່ນ້ອຍເຮົາໃຊ້ ບໍ່ພໍ ສາມ ສາມ ສີ່ ບໍ່ພໍ ເພາະວ່າລວມທັງໝົດນີ້ແມ່ນແປດ ເຮົາໃຊ້ສີ່ ເຫຼືອອີກສີ່. ຖ້າວ່າຕະປູພໍນີ້ ເຮົາກໍຊິເຫຼືອອີກໄມ້ທີ່ຍັງເຫຼືອຫັ້ນ ແຕ່ວ່າຕະປູບໍ່ພໍ ກໍເລີຍປະໄວ້ສ່ຳນີ້ແຫຼະ. ເສຍດາຍຕະປູບໍ່ພໍພີ່ນ້ອງເອີຍ. ຄັນຕະປູພໍຫັ້ນນີ້ເຮົາເຮັດແລ້ວ. ອາກາດກະຊ່ວງນີ້ຄ່ອນຂ້າງຮ້ອນແລ້ວ. ເລີ່ມແຕ່ມື້ວານນີ້ມັນເລີ່ມມີແດດສ່ອງມາ. ມື້ນີ້ໜ້າຈະແດດແຮງ. ອາຫານທ່ຽງວັນນີ້ນີ້ແມ່ນແມ່ເປັນຜູ້ເຮັດ. ເພິ່ນເຮັດແກງໝາກອຶໃສ່ຍອດຂອງມັນ. ແກງໝາກອຶກໍສຸກແລ້ວ. ອັນນີ້ໝາກອຶອ່ອນໆ. ຄັນໝາກອຶແກ່ນີ້ມັນອອກສີເຫຼືອງໆ. ສ່ວນໃຫ້ນ້ອງແຍກນີ້ແມ່ນເຮົາຈົ່ງໄວ້ໃນໝໍ້ ເພາະວ່ານ້ອງແຍກນີ້ໄປຫຼິ້ນ ກັບມາແຕ່ເຮັດວຽກຫວ່າງກີ້ນີ້ກໍໄປຫຼິ້ນນຳໝູ່ເລີຍ. ຕອນນີ້ພວກເຮົາກໍໄດ້ມານັ່ງຢູ່ຕາລາງເຮືອນ ກິນເຂົ້າທ່ຽງກ່ອນ. ສ່ວນຕອນແລງນີ້ເຮົາຊິພານ້ອງແຍກໄປເອົາຜ້າບັດທີ່ເຮົາປົກໄວ້ຢູ່ບ່ອນກາງປ່າ ບ່ອນເຮົາເຄີຍຫຼິ້ນໂທລະສັບ ເພາະວ່າແຕ່ກ່ອນເຮົາເອົາຜ້າບັດໄປກາງໄວ້ ແຕ່ຕອນນີ້ເຮົາເກັບກ່ຽວເຂົ້າໄຮ່ ເຮົາກະກູ້ເອົາ ກູ້ຄືນ ເອົາໄປໃສ່ບ່ອນເຮົາຢຽບເຂົ້າອີກ ບໍ່ໃຫ້ມັນແດດມັນຮ້ອນ. ມາ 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 ມາກິນເຂົ້າທ່ຽງນຳກັນ. ກິນແຕ່ເມນູດຽວ ສຳລັບຕອນທ່ຽງວັນນີ້ ບໍ່ມີແນວອື່ນ ກິນແບບງ່າຍໆ ສ່ຳຫາໄດ້ນີ້ແຫຼະເຮົາກິນ. ຕອນນີ້ຂ້ອຍກະຍ່າງມາຮອດກະຕູບທີ່ເຮົາສ້າງໄວ້ຢູ່ກາງປ່າ ແລ້ວກະຄືບ່ອນນີ້ເຮົາເຄີຍມາຫຼິ້ນໂທລະສັບໃນໝູ່ບ້ານເຮົາ ເພາະວ່າຢູ່ນີ້ມີສັນຍານ ເຂົາເຈົ້າມາຫຼິ້ນແຕ່ຢູ່ນີ້. ແຕ່ວ່າຕອນນີ້ກໍຮອດວັນເວລາທີ່ເຮົາຕ້ອງເກັບກ່ຽວເຂົ້າໄຮ່ ເຮົາຊິດຶງອອກຜ້າບັດອັນນີ້ເນາະ. ຖ້າວ່າເຮົາບໍ່ດຶງອອກກໍບໍ່ມີຜ້າບັດ ເຮົາຊິປົກບ່ອນເຮົາຢຽບເຂົ້າອີກ. ຕູບວັນນີ້ກໍເພແລ້ວ ພໍດີກະຕູບເພ ເຮົາກໍເອົາຜ້າບັດອັນນີ້ອອກເລີຍ. ຈາກນີ້ໄປ ຖ້າວ່າເຮົາມາຫຼິ້ນໂທລະສັບ ກໍມານັ່ງຢູ່ໃນປ່າຫັ້ນແຫຼະ ບ່ອນໃດມີຮົ່ມຕົ້ນໄມ້ ເຮົາມານັ່ງຢູ່ຫັ້ນ. ຮຽບຮ້ອຍ ເຮົາພັບຜ້າບັດ ມີແຕ່ເຮົາຊິຍ່າງກັບບ້ານ ແລ້ວກະເອົາຜ້າບັດອັນນີ້ໄປໄວ້ຢູ່ແຄມໄຮ່ເລີຍ ເພາະວ່າມື້ອື່ນເຮົາກະເລີ່ມເກັບກ່ຽວ. ເອົາໄວ້ຢູ່ນີ້ແຫຼະ. ທຸກຄົນເບິ່ງເຂົ້າໄຮ່ ໜ້າຈະພໍດີກ່ຽວແລ້ວມື້ອື່ນ. ແຕ່ບາງຮວງນີ້ກະຍັງບໍ່ທັນສຸກນີ້ ບາງຮວງ ໂຕມັນສຸກກະຫຼາຍໃດ໋ ແຕ່ວ່າໂຕຍັງບໍ່ທັນສຸກກະມີ. ໂອເຄທຸກຄົນ ສຳລັບຄລິບນີ້ເຮົາກະຊິຈົບລົງຢູ່ນີ້ກ່ອນເນາະ. ມີແຕ່ທຸກຄົນຕິດຕາມເບິ່ງໃນຄລິບມື້ອື່ນ ການເກັບກ່ຽວເຂົ້າໄຮ່ເນາະ. ແລະກະໃຜທີ່ເຂົ້າມາເບິ່ງມາຊົມຕັ້ງແຕ່ຕົ້ນຈົນຈົບ ກະຂໍຂອບອົກຂໍຂອບໃຈເນາະ. ຖ້າບໍ່ຢາກພາດຜົນງານການເຄື່ອນໄຫວຂອງຂ້ອຍ ກະຢ່າລືມກົດໄລ ຖ້າຖືກໃຈຢ່າລືມກົດແຊ ເພື່ອເປັນກຳລັງໃຈໃຫ້ຂ້ອຍໄດ້ເຮັດຄລິບຕໍ່ໆໄປ. ຈັ່ງໃດກະຂໍຂອບອົກຂອບໃຈຫຼາຍໆອີກຄັ້ງເນາະ ແລະ ຢາກອວຍໄຊພອນໃຫ້ FC ທຸກໆຄົນ ຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ເຮັດອີ່ຫຍັງອີ່ຫຍັງກະຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກະຂໍໃຫ້ສົມຫວັງທຸກປະການເນາະ. ບາຍບາຍ ພົບກັນໃນຄລິບຕໍ່ໄປ.